ສະບາຍດີທ່ານຜູ້ຊົມ. ດີນະ. ເຮົາຊິໄປໃສຕອນນີ້? ໄປ ຕອນນີ້ເຮົາກຳລັງຈະຂ້າມແມ່ນ້ຳຂອງໄປທີ່ຟາກໄທເນາະ ກໍຄືຊຽງຄານພີ່ນ້ອງ. ຫຼັງຈາກເດີນທາງມາແຕ່ໄຊຍະບູລີ ເຮົາກໍຈະຂ້າມໄປຝັ່ງໄທ ທາງນັ້ນເລີຍ ຝັ່ງໄທພີ່ນ້ອງ. ຕ້ອງໄດ້ຂ້າມແມ່ນ້ຳຂອງໄປ. ຝົນພໍດີຕົກພີ່ນ້ອງ ໂອ້ຍ ຝົນຕົກມາແຮງໆເນາະ. ເຫັນພູສູງໆຢູ່ຝັ່ງນັ້ນກໍຄືຝັ່ງໄທແລ້ວພີ່ນ້ອງ. ດຽວໄປເບິ່ງບັນຍາກາດຢູ່ທາງຝັ່ງໄທບາດດຽວເນາະ ຊຽງຄານເປັນຈັ່ງໃດເນາະພີ່ນ້ອງເອີຍ. ກໍຄືຕອນນີ້ອຸ່ນໃຈຂ້າມມາຢູ່ຝັ່ງໄທເປັນທີ່ຮຽບຮ້ອຍພີ່ນ້ອງ ຊຽງຄານເນາະ. ນີ້ກໍຄືແມ່ນ້ຳຂອງ ຝັ່ງນັ້ນກໍຄືປະເທດລາວເນາະ ເມືອງຊະນະຄາມ. ແມ່ນ້ຳຂອງເຂດນີ້ຄືວ່າບໍ່ຂຸ່ນປານໃດ ທຽບໃສ່ຢູ່ທາງເໜືອໆພຸ້ນ. ທາງໜ້ານີ້ກໍຄືເຂດທີ່ວ່າເປັນຕະຫຼາດຄົນເດີນເນາະ ຕະຫຼາດຄົນຍ່າງ ຕະຫຼາດແລງ. ຕອນນີ້ກໍເລີ່ມໃກ້ຄ່ຳລະ ປະມານ 4 ໂມງພີ່ນ້ອງ ຕອນນີ້ປະມານ 4 ໂມງ. ພໍດີຝົນຕົກລົງມາຊ່ວງໜຶ່ງ ແຕ່ວ່າດຽວນີ້ຖືວ່າບໍ່ມີຝົນລະ. ບັນຍາກາດແຄມຂອງງາມໆ ໂດຍສະເພາະຈະມີທາງຍ່າງຢູ່ທາງໜ້ານີ້ເນາະ ລຽບແຄມຂອງໄປ. ດຽວຈັ່ງໃດລະອຸ່ນໃຈຈະຖ່າຍບັນຍາກາດໃຫ້ເບິ່ງ. ຕອນນີ້ກໍຄືເຮົາກຳລັງຂີ່ລົດຖີບຢູ່ແຄມແມ່ນ້ຳຂອງເນາະ ຢູ່ຊຽງຄານພີ່ນ້ອງ ຢູ່ຊຽງຄານແຄມແມ່ນ້ຳຂອງ. ຄົນຫຼາຍເລີຍມື້ນີ້ ຕາເວັນກຳລັງໃກ້ຕົກດິນແລ້ວເນາະ. ແມ່ນ້ຳຂອງ ຝັ່ງນັ້ນກໍເປັນປະເທດລາວພີ່ນ້ອງ. ບັນຍາກາດຖືວ່າດີເລີຍພີ່ນ້ອງ ບັນຍາກາດດີດີ. ເຂດນີ້ຄົນບໍ່ຫຼາຍປານໃດ ເພາະວ່າມັນຈະໄກຈາກຕະຫຼາດກາງຄືນໜ້ອຍໜຶ່ງເນາະ ຕະຫຼາດຄົນເດີນ ກໍເລີຍວ່າໂລ່ງ. ຄວາມຈິງລຽບແຄມແມ່ນ້ຳຂອງນີ້ໄປກໍມີທາງແບບນີ້ຍາວພໍສົມຄວນ ສຳລັບຄົນຍ່າງ ແລ້ວກໍຂີ່ລົດຖີບ. ຕອນແລງນີ້ກໍງາມເຊັ່ນກັນ ເພາະວ່າເພິ່ນໄຕ້ດອກໄຟ ເຂດນີ້ກໍຈະງາມໄປອີກແບບພີ່ນ້ອງ. ບ້ານເຮືອນລຽບແຄມນ້ຳນີ້ກໍຖືວ່າເປັນຮ້ານອາຫານ ໂຮງແຮມ ບ້ານພັກຕ່າງໆ. ສຸດຍອດ. ຂ້າມແມ່ນ້ຳຂອງໄປຝັ່ງນັ້ນກໍເປັນເມືອງຊະນະຄາມເນາະ ປະເທດລາວນັ້ນເອງ. ໂອ້ ບັນຍາກາດດີ. ຕອນນີ້ແດດກຳລັງລົງເນາະ ຕາເວັນຍັງບໍ່ຕົກເທື່ອ ປະມານ 5 ໂມງ 5 ໂມງປາຍໜ້ອຍໜຶ່ງ ຕາເວັນໃກ້ຕົກດິນ. ອາດຈະປັ່ນລົດຖີບໄປຈົນຮອດໂຊນຂອງຕະຫຼາດແລງເນາະ ຕະຫຼາດແລງເສັ້ນທາງຄົນເດີນ. ແມ່ນ້ຳຂອງເຂດນີ້ກໍຍັງບໍ່ສູງປານໃດ ຍັງແຫ້ງຢູ່ ແຕ່ວ່ານ້ຳບໍ່ຂຸ່ນປານໃດ. ສັງເກດເຫັນວ່າຝັ່ງລາວເຮົາກໍເລີ່ມກໍ່ສ້າງຕ້ານເຈື່ອນເນາະ ລຽບແຄມແມ່ນ້ຳຂອງ. ໜຶ່ງ ສອງ ແລ້ວລຽບແຄມນ້ຳເພິ່ນກໍປູກດອກໄມ້ງາມໆ ພີ່ນ້ອງ. ກໍຖືວ່າເປັນສະຖານທີ່ທີ່ວ່າສວຍງາມ ເໝາະສົມແກ່ການມາແບບພັກຜ່ອນຊິວໆ. ຮູ້ສຶກວ່າຕອນນີ້ຄົນກໍຍັງບໍ່ຫຼາຍເທື່ອ, ບໍ່ແນ່ໃຈວ່າເປັນຍ້ອນລະດູການບໍ່ ຫຼືວ່າຍັງເຊົ້າຢູ່ພີ່ນ້ອງ. ແຕ່ວ່າມາຮອດພີ້ກໍເລີ່ມເຫັນຄົນຫຼາຍຂຶ້ນໜ້ອຍໜຶ່ງ, ແຕ່ກໍຍັງບໍ່ຫຼາຍເນາະ, ໜ້າຈະຍັງຮ້ອນຢູ່ ເພາະວ່າຕອນນີ້ຕາເວັນຍັງບໍ່ທັນຕົກດິນ. ຄ່ຳໄປອີກຈັກໜ່ອຍ ຄົນໜ້າຈະເພີ່ມຫຼາຍຂຶ້ນ ເພາະວ່າຊ່ວງນີ້ກໍ ອີກຢ່າງກໍເປັນຊ່ວງລະດູໜ້າຝົນເດ້ເນາະ, ເຂົ້າຝົນແລ້ວພີ່ນ້ອງ. ກໍເລີຍວ່ານັກທ່ອງທ່ຽວອາດຈະບໍ່ຫຼາຍຄືຊ່ວງລະດູແລ້ງ. ແຕ່ກໍຮ້ານຕ່າງໆ, ຮ້ານຂາຍເຄື່ອງ, ຮ້ານອາຫານຕ່າງໆ ກໍເປີດ, ຖືວ່າເປີດປົກກະຕິເນາະ, ເປີດປົກກະຕິ. ຈັກໜ້ອຍຄົນໜ້າຈະມາຫຼາຍກວ່ານີ້ ເພາະວ່າໂດຍສະເພາະຊ່ວງຕາເວັນກຳລັງຊິຕົກດິນເນາະ, ຫຼາຍຄົນກໍອາດຈະມາເບິ່ງມາຊົມຕາເວັນຕົກດິນ. ຫຼັງຈາກນັ້ນລະກໍຍ່າງເລາະທີ່ຕະຫຼາດຄົນຍ່າງເນາະ ຫຼືວ່າຕະຫຼາດກາງຄືນ, ຕະຫຼາດຄົນເດີນຫັ້ນແຫຼະພີ່ນ້ອງ, ກໍຢູ່ໃກ້ໆນີ້ເລີຍ. ເທົ່າທີ່ເຫັນນັກທ່ອງທ່ຽວສ່ວນໃຫຍ່ມາທ່ຽວຢູ່ຊຽງຄານນີ້ກໍຄືຄົນໄທ ແລ້ວກໍມີຄົນລາວຫຼາຍພໍສົມຄວນນະ, ເພາະວ່າສະດວກສະບາຍສຳລັບຄົນລາວທີ່ວ່າຈະຂ້າມມາທ່ຽວຢູ່ຊຽງຄານ. ສຳນຽງການປາກເວົ້າຂອງຄົນຊຽງຄານ ເວົ້າຄືຫຼວງພະບາງເລີຍ, ຄືອຸ່ນໃຈເວົ້າຢູ່ຕອນນີ້ ຖືວ່າຢາກວ່າເກືອບເປະເລີຍເນາະ, ຄ້າຍຄືກັນເລີຍ. ໂດຍສະເພາະຜູ້ເຖົ້າຜູ້ແກ່ເພິ່ນກໍເວົ້າເປັນສຳນຽງ, ເວລາເຮົາໄປລົມເພິ່ນນີ້ກໍເປັນສຳນຽງຄ້າຍໆຄືຫຼວງພະບາງ ແລ້ວກໍໄຊຍະບູລີ. ແຕ່ວ່າສ່ວນໃຫຍ່ສຳລັບເດັກນ້ອຍນີ້ ລຸ້ນໃໝ່ໃຫຍ່ລຸ້ນນີ້ກໍອາດຈະເວົ້າເປັນພາສາກາງ. ໂອ້ ກໍຖືວ່າຍາວພໍສົມຄວນພີ່ນ້ອງ, ເພາະວ່າອຸ່ນໃຈໄປເລີ່ມຂີ່ຕັ້ງແຕ່ ຖືວ່າສຸດເທິງພຸ້ນເລີຍແຫຼະເນາະ, ຈຸດທີ່ວ່າລຽບແຄມຂອງນີ້. ທາງນີ້ກໍສາມາດຂີ່ລົດຖີບ ແລ້ວກໍຍ່າງໄດ້. ສ່ວນໃຫຍ່ຄັນຖ້າຄົນບໍ່ໄດ້ໄປໄກຈົນສຸດພຸ້ນ ກໍຊິຍ່າງເລາະເຂດນີ້ແຫຼະພີ່ນ້ອງ, ໃກ້ໆກັບຕະຫຼາດແລງ ຕະຫຼາດຄົນຍ່າງ ຕະຫຼາດຄົນເດີນ. ຄັນຖ້າຜູ້ໃດຢາກໄປໄກໜ້ອຍໜຶ່ງ ກໍຂີ່ລົດຖີບໄປກໍໄດ້ເຊັ່ນກັນ. ດຽວອຸ່ນໃຈຈະຂີ່ໄປເລື້ອຍໆ, ຢ່າງໜ້ອຍໜຶ່ງໜ້າຈະສຸດທາງໜ້ານີ້ລະພີ່ນ້ອງ, ໃກ້ຈະຮອດສົ້ນຕະຫຼາດແລ້ວເນາະ. ມາຮອດຈຸດນີ້ກໍຖືວ່າຄົນຫຼາຍເລີຍເຂດນີ້, ເພາະວ່າທາງໜ້ານີ້ກໍຄືມີລະບຽງອອກໄປ ທີ່ວ່າສາມາດໄປຖ່າຍຮູບກັບວິວແມ່ນ້ຳຂອງ ແລ້ວກະປະເທດລາວຢູ່ອີກຟາກຂອງແມ່ນ້ຳ. ຕອນນີ້ກໍຖືວ່າແລງພໍສົມຄວນແລ້ວ, ຕາເວັນໃກ້ຕົກດິນລະ. ຕອນນີ້ອຸ່ນໃຈມາຢູ່ສົ້ນຕະຫຼາດແລງ ທາງນີ້ພີ່ນ້ອງ, ຖ່າຍໄປທາງຕາເວັນຕົກດິນ ກໍຄືຕອນນີ້ຄົນຫຼາຍເລີຍ. ຖືວ່າແຕກຕ່າງຈາກຊ່ວງປະມານ 4-5 ໂມງແລງ, ເພາະວ່າຕອນນີ້ກໍ 6 ໂມງປາຍ, ຕາເວັນຕົກດິນໜ້າຈະເກືອບ 6 ໂມງເຄິ່ງພຸ້ນລະ. ໂອ້ ງາມເລີຍພີ່ນ້ອງ, ຕາເວັນຕົກດິນຢູ່ຝັ່ງລາວພຸ້ນລະເນາະ. ວ້າວ ງາມຫຼາຍ ງາມຫຼາຍ, ຄົນກໍຫຼາຍອີກພີ່ນ້ອງ, ກໍຖືວ່າຄຶກຄື້ນຕະຫຼອດເລີຍ, ມາຍາມໃດກໍຄຶກຄື້ນຍາມນັ້ນ. ຕອນຊ່ວງ 4-5 ໂມງແລງ ນຶກວ່າຄົນຈະບໍ່ຫຼາຍ, ຄິດວ່າເປັນເພາະລະດູການ, ທີ່ແທ້ມັນຍັງຮ້ອນເນາະພີ່ນ້ອງ, ຄົນກໍເລີຍບໍ່ອອກມາ. ຕອນນີ້ຖືວ່າຄົນອອກມາຫຼາຍເລີຍ, ກໍສັງເກດເຫັນວ່າມີຄົນລາວເຮົາຫຼາຍພໍສົມຄວນ ທີ່ວ່າຂ້າມມາຫຼິ້ນຢູ່ທາງຊຽງຄານ. ນອກນັ້ນກໍເປັນຄົນໄທເນາະ ທີ່ວ່າມາຈາກຕ່າງຈັງຫວັດຕ່າງເມືອງ ມາທ່ຽວຢູ່ຊຽງຄານ. ໂອເຄ ພີ່ນ້ອງ ກໍຊິປະມານນີ້ເນາະ, ສຳລັບວິດີໂອນີ້ ອຸ່ນໃຈກໍຊິຂໍຈົບໄວ້ພຽງສ່ຳນີ້ພີ່ນ້ອງ. ສຳລັບຄືນນີ້ເຮົາຈະນອນຢູ່ທີ່ຊຽງຄານ, ແລ້ວມື້ອື່ນເຮົາຈະເດີນທາງຕໍ່ອອກຈາກຊຽງຄານໄປທີ່ນະຄອນຫຼວງວຽງຈັນພີ່ນ້ອງ. ເຈີກັນຄລິບຕໍ່ໄປເນາະ, ການເດີນທາງມື້ອື່ນວ່າຈະເປັນຈັ່ງໃດ ໄປລໍຕິດຕາມເບິ່ງຄລິບຕໍ່ໄປເລີຍພີ່ນ້ອງ. ສະບາຍດີ.